ສະຫວັດດີຄັບ ສະບາຍດີ. ໃຫ້ບ່າວເສັງພາພີ່ນ້ອງມາເບິ່ງມາຊົມເນາະ ຕະຫຼາດອົດຊີນະຄັບ. ຕະຫຼາດອົດຊີເປັນຕະຫຼາດທີ່ໝາກໄມ້ພືດຜັກຊະນິດຕ່າງໆເນາະ ທົ່ວປະເທດນະຄັບ ທົ່ວປະເທດເລີຍນະຄັບ ສົ່ງຕົງມາຈາກຫຼາຍໆໝ່ອງ ຫຼາຍມຸມ ຫຼາຍເຈເດີນະຄັບ ມາສົ່ງທີ່ຕະຫຼາດອົດຊີນະຄັບ. ນີ້ຄືວ່າຕະຫຼາດໃຫຍ່ ສິນຄ້າຂາຍສົ່ງເນາະ ຂາຍສົ່ງລາຄາຖືກທີ່ສຸດໃນປະເທດລາວເດີນະ. ເບິ່ງກັນເລີຍ ຍາມນີ້ເປັນຜົນລະໄມ້ນະ ສົ້ມຂຽວຫວານ ໝາກລະມຸດນະ ເພິ່ນຂາຍສົ່ງເປັນເຂ່ງເປັນກະຕ່າແບບນີ້ພີ່ນ້ອງນະ. ອັນນີ້ເປັນລະມຸດເນາະ ລະມຸດນະ. ດຽວໃກ້ຊິຝົນຕົກແລ້ວ ຈັກໜ້ອຍບ່າວເສັງຊິຟ້າວໆເມືອເນາະ. ໃຫ້ເປັນບໍລິເວນຄ່າວໆດ້ານນອກເນາະ ດ້ານໃນຍັງມີໂອກາດເຂົ້າຢູ່ ຝົນຊິຕົກແລ້ວ ບ່າວເສັງຊິຟ້າວເມືອ. ນີ້ກໍເປັນສົ້ມຂຽວຫວານເນາະ ມາຈາກເມືອງຈີນເດີນະຄັບ ສາຍນ້ຳຜຶ້ງນະຄັບ. ໝາກນັດນະ ໝາກນັດກໍມີ ລາຄາຖືກເດີພີ່ນ້ອງ ລາຄາຖືກແຮງໆນະ. ຕະຫຼາດອື່ນກໍບໍ່ວ່າເນາະ ຕະຫຼາດໝ່ອງນີ້ ຕະຫຼາດອົດຊີນີ້ຖືວ່າຖືກທີ່ສຸດນະ ວ່າແຕ່ເປັນຜັກ ເປັນຜົນລະໄມ້ຕ່າງໆ ໝາກໂມ ໝາກແຕງ ອີ່ຫຍັງນະ. ນີ້ກໍແມ່ນໝາກມັນເຜົາເນາະ ຫຼືມັນແກ້ວນັ້ນເອງນະ. ໝາກຖົ່ວດິນເດີນີ້ ໝາກຖົ່ວດິນ ຫຼືວ່າຖົ່ວລິສົງເຮົານັ້ນເອງເດີນະ. ນີ້ໝາກມັນເຜົາ ຫຼືມັນແກ້ວນະຄັບ ແລ້ວກໍເປັນແຕງໂມເນາະ ແຕງໂມນະຄັບ. ມື້ນີ້ບ່າວເສັງກໍມາຊື້ແຕງໂມຢູ່ 100 ກວ່າລູກນະຄັບ ເຕັມຄັນລົດເລີຍນະຄັບ. ກໍມີໂອກາດໄດ້ຖ່າຍນະ ນະຄັບ ປະມານນີ້ເນາະນະ. ໂອ້ຍ ພີ່ນ້ອງ ຝົນຕົກ ຝົນຕົກມາແລ້ວ ຟ້າວໆແລ່ນເດີພີ່ນ້ອງ. ຕອນແລກບ່າວເສັງກໍວ່າຈະຄ່ອຍໆເນາະ ຄ່ອຍໆຖ່າຍໃຫ້ພີ່ນ້ອງເບິ່ງນະຄັບ. ກໍເລີຍຟ້າວແດ່ນະ. ອັນນີ້ແມ່ນໝາກຂາມເດີ ໝາກຂາມ ໝາກຂາມຫວານນະ. ແມ່ນມັນເຜົາເນາະ ຫຼືວ່າມັນແກ້ວນະ. ຫຼາຍໝ່ອງຫຼາຍເຈົ້າ ຂາຍລາຄາສົ່ງນະ ພໍ່ຄ້າສົ່ງຕົງມາຈາກສວນຈາກໄຮ່ນະ ແລ້ວກໍຄົນໃດຊິມາຊື້ໄປຂາຍຕໍ່ກໍມາຕົງນີ້ເລີຍນະ. ນະ ນີ້ເປັນອັນໝາກໂມເນາະ ແຕງໂມນະ ແຕງໂມສາຍນ້ຳຜຶ້ງນະຄັບ. ເພິ່ນວ່າໜ່ວຍລະ 20 ພັນ 30 ພັນກີບນະ. ອັນນີ້ 13 ພັນກີບຕໍ່ໜ່ວຍເນາະ ເພິ່ນຈະຂຽນປ້າຍໄວ້ໝ່ອງນີ້ນະ. ຂຽນປ້າຍໄວ້ໝ່ອງນີ້ເນາະ. ບ່າວເສັງຟ້າວ ຂໍອະໄພຫຼາຍໆເດີພີ່ນ້ອງ. ຟ້າວ ຝົນຊິຕົກແລ້ວ ບ່າວເສັງກໍເອົາໝາກໂມຂຶ້ນລົດແລ້ວກໍຟ້າວເມືອນະ. ໄດ້ໂອກາດມາຖ່າຍພີ່ນ້ອງເບິ່ງນິດໜຶ່ງນະຄັບ ຖາມເບິ່ງລາຄາເພິ່ນນີ້ນະ. ໝາກຂາມກໍເປັນແຕ່ງເປັນແຕ່ງແບບນີ້ແຫຼະພີ່ນ້ອງ ໝາກຂາມຫວານນະ. ທຸລຽນກໍມີພີ່ນ້ອງນະ ໂລລະແສນເດ້ນີ້ເດີ ຮ້ອຍໜຶ່ງແສນໜຶ່ງເດີ ໂລລະແສນນະ. ນະ ໝາກຂາມຫວານໂລລະ 70 ນະ ອັນນີ້ 70 ຕົວນີ້ 60 ຫຼາກຫຼາຍລາຄາ ແລ້ວແຕ່ເກດເນາະ. ອັນນີ້ເປັນສົ້ມຂຽວຫວານສາຍນ້ຳຜຶ້ງເດີນະ. ເອົາ ໝາກໂມຈິນຕະລາເຮົາກໍມີ ໝາກໂມຈີນກໍມີ ໝາກໂມລາວກໍມີພີ່ນ້ອງ ຫຼາກຫຼາຍ ຫຼາຍໆນະ. ດຽວມີໂອກາດບ່າວເສັງພາພີ່ນ້ອງມາເບິ່ງເນາະ ມາເບິ່ງໃຫ້ມັນລະອຽດກວ່ານີ້ເດີນະຄັບ. ມື້ນີ້ບ່າວເສັງຟ້າວຄ່ຳໆເນາະ ກໍເລີຍຟ້າວແລ່ນ ຟ້າວແລ່ນຂຶ້ນລົດ ຟ້າວແລ່ນຂຶ້ນລົດນະ. ຊ່ວງນີ້ຖືວ່າສົ້ມຂຽວຫວານກຳລັງມາຫຼາຍ ຫຼາກຫຼາຍໝ່ອງ ຫຼາຍມຸມ ຫຼາຍແຈພີ່ນ້ອງນະ. ອັນນີ້ບ່າວເສັງເລາະແປັບໜຶ່ງຢູ່ດ້ານນອກເນາະ ດ້ານນອກເດີນະ. ຂີງກໍມີພີ່ນ້ອງນະ ມຶງແມ່ນຂີງຫົວບັກໃຫຍ່ໆ ນີ້ນະ. ໂອ້ຍ ບັກງາມໆ ພີ່ນ້ອງ ບໍ່ຮູ້ຈັກເພິ່ນມາຈາກເຈໃດພີ່ນ້ອງເອີຍນະ. ຂີງເດີນີ້ ຂີງເດີ ຂີງນະ ຂີງຫົວໃຫຍ່ເນາະ. ພີ່ນ້ອງ ຫຼາກຫຼາຍ ຖືວ່າຂາຍລາຄາສົ່ງນະ ລາຄາສົ່ງຖືກແຮງ. ອັນນີ້ກໍເປັນມັນເນາະ ມັນ. ອັນນີ້ກໍເປັນໝາກມ່ວງເດີ ໝາກມ່ວງ. ອັນນີ້ບ່າວເສັງຖາມເພິ່ນວ່າມາແຕ່ປະເທດກຳປູເຈຍ ແລະ ຂະເໝນເຮົານັ້ນເອງເນາະ. ອັນນີ້ເປັນໝາກມ່ວງເດີນະ ເພິ່ນສົ່ງຕົງມາແຕ່ພຸ້ນລະນະ. ເບິ່ງແດ່ ຂາຍເປັນຖົງເປັນຖົງແບບນີ້ພີ່ນ້ອງ ກອງຢູ່ພຸ້ນຢູ່ນະ. ອັນເຫຼືອງໆນັ້ນແມ່ນສົ້ມຂຽວຫວານໝົດພີ່ນ້ອງນະ. ຫຼາຍເຈົ້ານະ ບາງເຈົ້າກໍຂາຍຖືກ ບາງເຈົ້າກໍຂາຍລາຄາກາງໆນະ ແລ້ວແຕ່ເຮົາຖະໜັດເນາະ. ມັກເກດໃດແມ່ນເລືອກເອົາເລີຍ ມີຫຼາຍແຮງນະ. ອັນນີ້ບ່າວເສັງຖ່າຍໃຫ້ແຕ່ພີ່ນ້ອງເບິ່ງນິດດຽວ ໂຊນທາງນອກເນາະ ໂຊນທາງຫຼັງນະ ທາງຫຼັງລານຈອດລົດນະ.